ຄລິບນີ້ກໍຊິຝາກເຖິງລູກອີນໍແຕກທັງຫຼາຍທີ່ມັກດັດຈະລິດ ເຄລມເອົາພາສາຄົນອື່ນມາເປັນພາສາໂຕ. ກູຊິບອກໝວດລູກອີນໍແຕກດັດຈະລິດ ເລື່ອງນ້ຳຈິ້ມຊີຟູດ ມຶງຊິເອີ້ນນ້ຳຈິ້ມກໍເລື່ອງຂອງແມ່. ແລ້ວຊີຟູດນີ້ແມ່ນພາສາມຶງບໍ? ເປັນພາສາມຶງບໍ ຊີຟູດນີ້ນະ? ມຶງເຂົ້າໃຈຢູ່ບໍ່ຄຳວ່າຊີຟູດ? You fucking understand fucking me, you fucking bitch. ມຶງເຂົ້າໃຈຢູ່ບໍ່ ຊີຟູດມັນແມ່ນຫຍັງ? ແມ່ນພາສາແມ່ມຶງບໍ ລູກອີດັດຈະລິດ ລູກອີນໍແຕກ ທີ່ມັນເປັນປະເດັນຢູ່ດຽວນີ້ນະ? ຄຳວ່າຊີຟູດນີ້ນະ ບໍ່ແມ່ນພາສາມຶງເດີ ກູຊິບອກໃຫ້ ລູກອີນໍແຕກ ລູກອີດັດຈະລິດ. ມຶນແຮງວ່າ ກູມຶນແຮງວ່າ ລູກອີນໍແຕກນີ້ ແມ່ນເຮັດໃຫ້ກູມຶນ. ຊີຟູດນີ້ບໍ່ແມ່ນພາສາແມ່ມຶງເດີຈ້າ. ມຶງເຂົ້າໃຈລະຕິ ລູກອີນໍແຕກ? English ຈ້າ ພາສາອັງກິດຈ້າ ພາສາຝຣັ່ງກໍບໍ່ແມ່ນອີກ ລູກອີນໍແຕກ. ຊີຟູດນີ້ນະ ມຶງໄປເຄລມວ່າເປັນພາສາມຶງຕິ? ນ້ຳຈິ້ມມຶງຊິເອີ້ນກໍເອີ້ນໄປ ວ່າເປັນພາສາມຶງ ມຶງເອີ້ນໄປໂລດນ້ຳຈິ້ມນະ. ຄຳວ່າຊີຟູດນີ້ ມັນບໍ່ແມ່ນພາສາແມ່ມຶງເດີຈ້າ ລູກອີນໍແຕກ. ແມ່ນຄວາມເອື້ອຍ ແມ່ນຄວາມເອື້ອຍ ກໍອື່ນຕ້ອງຂໍອະນຸຍາດເອື້ອຍນຳເດີນີ້ຮະ. ປະເດັນບໍ່ໄດ້ຢູ່ທີ່ວ່າຊີຟູດຫຼືບໍ່ຊີຟູດ, ປະເດັນຢູ່ທີ່ວ່າມີຄົນບາງຄົນເຂົາບອກວ່າ ຄົນໄທນີ້ໄປເຄລມເອົານ້ຳຈິ້ມແຈ່ວສົ້ມລາວມາເປັນນ້ຳຈິ້ມຊີຟູດໄທ. ຊຶ່ງແນ່ນອນປະເທດໄທເນີ້ຍ ເປັນປະເທດທີ່ຄົນທົ່ວໂລກນະຮະ ອັນດັບໜຶ່ງນະຮະ ທ່ອງທ່ຽວໄທທີ່ເຂົ້າມາທ່ຽວເດ້ເອື້ອຍນະຮະ ຈະໃຊ້ຄຳວ່າອີ່ຫຍັງຊັ້ນ? ຊີຟູດກໍຂຽນເປັນພາສາໄທເດ້ ຈະໃຊ້ຄຳວ່າອິນເຕີບໍ່ໄດ້ບໍ່? ໄທແລນຈັ່ງຊີ້ ກໍໄທແລນນະຮະ ກໍໄທແລນນະ ຕ່າງປະເທດເຂົາເອີ້ນວ່າໄທແລນເນາະ ສະຫຍາມເມືອງຍິ້ມນະ. ທີນີ້ຄຳວ່າຊີຟູດເນີ້ຍນະ ກໍບໍ່ໄດ້ມີທາງໃດຫ້າມວ່າບໍ່ໃຫ້ໃຊ້ເດ້ເອື້ອຍ ແລະໄທກໍບໍ່ໄດ້ເຄີຍວ່າເຄລມນະ ແລະໄທກໍບໍ່ໄດ້ຂຶ້ນທະບຽນຄຳວ່າຊີຟູດນະ ໂດຍທີ່ເປັນເຈົ້າຂອງຂອງຕົວເອງເດ້ເອື້ອຍ. ຄຳວ່າຊີຟູດນີ້ອາດຈະມອງວ່າເປັນພາສາອັງກິດນະ ພາສາອັງກິດທີ່ເອື້ອຍວ່າ ຂ້ອຍບໍ່ເກັ່ງພາສາອັງກິດດອກ ແຕ່ວ່າເຂົາອາດຈະມອງວ່າເປັນຄຳທີ່ໃຊ້ເພື່ອໃຫ້ມັນອິນເຕີ ສ້າງເນາະພີ່ນ້ອງເນາະ ສ້າງສິ່ງທີ່ບອກວ່າເລັກໆ ໃຫ້ຟັງແລ້ວອິນເຕີ. ນີ້ຄືມັນສະໝອງຂອງຄົນໄທ ທີ່ທຳໃຫ້ຜະລິດຕະພັນ ຫຼືວ່າອາຫານບາງຢ່າງນະ ທຳໃຫ້ຄົນທົ່ວໂລກຮູ້ຈັກຄຳວ່າຊີຟູດເນີ້ຍ ນ້ຳຈິ້ມຊີຟູດນະ ກິນກັບທະເລ ກິນກັບອາຫານທະເລ ກິນກັບຂອງສົດ. ຂ້ອຍກໍບໍ່ຮູ້ວ່າເອື້ອຍນີ້ອອກມາເວົ້ານີ້ເພື່ອຕ້ອງການອີ່ຫຍັງເນາະ. ເອື້ອຍອາດຈະບໍ່ມັກຄົນໄທ ຕ້ອງຂໍອະນຸຍາດເອື້ອຍນຳເດີ ເພາະວ່າຕອນນີ້ພວກຂ້ອຍນີ້ເດືອດຮ້ອນແຮງອີ່ຫຼີນີ້ຮະ ເພາະວ່າຕອນນີ້ຄົນໄທບາງຄົນນະ ເຂົາກໍໃຊ້ຄຳເວົ້າທີ່ບໍ່ສຸພາບເປັນວົງກວ້າງ ແລ້ວກໍຂ້ອຍນີ້ເຮັດງານຢູ່ເມືອງໄທ ເວລາຍ່າງໄປໃສນີ້ ເຂົາຈະມອງວ່າ ອ້າວ ມາແລ້ວລາວ ລາວເຄມໄທ ເຂົາວ່າຈັ່ງຊີ້. ເອື້ອຍເປັນຫຍັງຄືບໍ່ຫາຫຼັກຖານມາເວົ້າໃຫ້ຄົນໄທນະເຂົ້າໃຈ? ຄົນໄທເພິ່ນກໍເປັນຄົນທີ່ຮັບຟັງເດ້. ບັດນີ້ເອື້ອຍໃຊ້ແຕ່ອາລົມທັງນັ້ນເລີຍຕອນນີ້ນະ ບໍ່ວ່າຊິເປັນຄຳເວົ້າເນາະ ພາສານະ ທີ່ເອື້ອຍວ່າ ສະກົນນະຄອນ ຂອນແກ່ນ ອຸດອນນີ້ ເອີ້ນວ່າເກຍ ເກືອນີ້ ມັນຄືພາສາທ້ອງຖິ່ນເຂົາເດ້ເອື້ອຍ. ບໍ່ແມ່ນວ່າເຂົາເວົ້າບໍ່ຊັດເດ້ເອື້ອຍນະ. ເພາະສະນັ້ນນະ ຖ້າເຮົາຮັບຟັງກັນນະ ເຮົາກໍຕ້ອງມີອີ່ຫຍັງທີ່ເວົ້າດ້ວຍເຫດແລະຜົນ. ແຕ່ຖ້າເຮົາບໍ່ເຂົ້າໃຈກັນ ຫຼືວ່າບໍ່ຮັບຟັງຄົນອື່ນນີ້ ຊິເວົ້າໄປຈັ່ງໃດກໍແລ້ວແຕ່ ມັນກໍຊິເຮັດໃຫ້ເຮົາເນີ້ຍບໍ່ພັດທະນາຕົວເອງນະ ບໍ່ຮັບຟັງຄົນອື່ນ. ແລ້ວເຮົາບໍ່ຮັບຟັງຄົນອື່ນ ເຮົາບໍ່ພັດທະນາຈິດໃຈຂອງເຮົາເອງນະ ເຮົາບໍ່ມີຄວາມຮັບຜິດຊອບນະຄັບ ເຮົາບໍ່ມີຄວາມກະຕືລືລົ້ນ ເຮົາບໍ່ມີຈິດສຳນຶກ ເຮົາບໍ່ມີລະບຽບ ແລ້ວເຮົາຈະພັດທະນາຕົນເຮົາໄດ້ແນວໃດເອື້ອຍນະ? ເພາະວ່າຕອນນີ້ ຖ້າເອື້ອຍຊິວ່າ ຫຼືເອື້ອຍຊິເອົາຂ້ອຍໄປແຂວນນະ ຂ້ອຍກໍຢາກວິງວອນຂໍເອື້ອຍວ່າ ເວລາເວົ້າເນີ້ຍ ໃຫ້ຢູ່ໃນຂອບເຂດຂອງຕົວເອງ ໃຫ້ເອື້ອຍຄອມເມັນໄວ້ແດ່ວ່າ ສະເພາະຂ້ອຍເອງເດີ ຢ່າໄປເໝົາລວມຄົນລາວເບິດທຸກຄົນ. ເອື້ອຍເບິ່ງຄລິບຄົນໄທບາງຄົນ ໂອ້ໂຫ ເຂົາຊັດເຕັມທີ່ເລີຍເອື້ອຍນະ. ຕອນນີ້ເຂົ້າໜຽວບັກມ່ວງ ເຮົາກໍບໍ່ມີຫຼັກຖານທີ່ຈະໄປບອກວ່າເປັນຂອງເຮົາ ແຕ່ເຮົາສ້າງປະເດັນມາເພື່ອອີ່ຫຍັງ? ແຈ່ວສົ້ມນະ ເຮົາກໍບໍ່ມີຫຼັກຖານວ່າຄົນໄທໄປເຄມເອົາແຈ່ວສົ້ມເນີ້ຍມາເປັນນ້ຳຈິ້ມຊີຟູດຈັ່ງໃດ. ອັນນີ້ຄືປະເດັນຫຼັກເລີຍ. ແລ້ວກໍບອກວ່າພາກອີສານຂອງລາວເນີ້ຍ 20 ຈັງຫວັດນະ 16 ຈັງຫວັດນະ ເຄີຍເປັນຂອງລາວມາກ່ອນນະ. ເຮົາກໍບໍ່ມີຫຼັກຖານ ມັນເປັນເລື່ອງທີ່ລະອຽດອ່ອນ ຂ້ອຍເກີດບໍ່ທັນ ຂ້ອຍກໍບໍ່ໄດ້ຮູ້ ແຕ່ຂ້ອຍຢາກຮັບຟັງຈາກຄົນຜູ້ທີ່ເປັນຜູ້ຫຼັກຜູ້ໃຫຍ່ ແລະ ຜູ້ທີ່ເປັນຜູ້ຫຼັກຜູ້ໃຫຍ່ ການໃຊ້ຄຳເວົ້ານີ້ ຂ້ອຍຄິດວ່າກໍໃຫ້ມັນເໝາະສົມເນາະ. ອັນນີ້ຄືເລື່ອງຈິງນະ ຄຳເວົ້າທີ່ເຮົາເວົ້າມື້ນີ້ນະ ປະເດັນນີ້ນະ ຂ້ອຍຢາກຂໍຄວາມຄິດເຫັນ ผมอยากขอความคิดเห็นจากคนไทยทั้งประเทศเลยก็แล้วกันเนาะ ซีฟู้ดเนี่ย ทำไมไทยถึงใช้คำว่าซีฟู้ดนะ เพราะว่าสาวลาวคนเนี้ย เขาข้องใจ ข้องใจว่าคำว่าซีฟู้ดนี่เป็นภาษาอังกฤษ เป็นภาษาอังกฤษนะครับ ทำไมคนไทยถึงชอบเคลมนะครับ ภาษาอังกฤษมาเป็นของคนไทยนะ อันนี้ผมอยากให้คนไทยคอมเมนต์ เพื่อให้พี่สาวที่ฟังอยู่ ณ ตอนเนี้ยนะครับ ได้รับรู้ ได้กระจ่างแจ้งถึงสิ่งที่พี่สาวคิดนะ และพี่สาวได้ข้องใจกับประเทศไทยเนาะ คือถ้าใครก็แล้วแต่ หรือว่าแม้กระทั่งคนอื่นไม่ได้บอกพี่สาวเด้อ ถ้าไม่ชอบคนใดก็แล้วแต่ พี่สาวมักจะหาเรื่องไม่ดี หาเรื่องบ่ดี ไปเว้าให้กับคนนั้นๆ แต่ถ้าเอื้อยมักคนนั้นๆ เอื้อยก็สิเว้าแต่เรื่องดีๆกับเขา เป็นหยังบ่มองประเทศไทยในแง่ดีบ้าง เอื้อยฮู้บ่ ประเทศไทยเพิ่นซอยเฮากันหลายเด้อเอื้อย บ่ว่าสิเป็นเขื่อนແຕກນະ ກໍລ່າສຸດທີ່ແຂວງໄຊສົມບູນ ປະເທດລາວ ມີຜູ້ປະສົບໄພຕິດຖ້ຳ ກະບໍ່ແມ່ນປະເທດໄທນີ້ບໍ ທີ່ຫຍິບຍື່ນມືໄປຊ່ວຍ? ອັນນີ້ບໍ່ໄດ້ເຮັດໃຫ້ເອື້ອຍຄິດຮັກປະເທດໄທ ຮັກຄົນໄທແດ່ບໍ? ຫຼືເອື້ອຍມີອະຄະຕິແບບໃດ ຢາກເອົາຊະນະ ຫຼືຢາກສ້າງປະເດັນຂຶ້ນມາ? ເພາະວ່າຕອນນີ້ໂລກໂຊຊຽວເນາະ ກໍຖືໄດ້ວ່າແຊໃນເລື່ອງລາວທີ່ປະເດັນຄົນລາວກັບຄົນໄທນີ້ທະເລາະກັນ ທຳໃຫ້ຄົນຂະເໝນເຂົາເຍີ້ຍ ແລະເຂົ້າທາງເຂົາເລີຍ. ເຂົາອອກມາຊ້ຳເຕີມພວກເຮົາວ່າ ນີ້ໄງປະເທດໄທນະ ໄຫນວ່າບ້ານພີ່ເມືອງນ້ອງ ຄົນໄທເຂົາໄມ່ໄດ້ຄິດກັບເຮົາວ່າເປັນພີ່ເປັນນ້ອງ ພີ່ສາວເຂົາເວົ້າເດ້. ອັນນີ້ເຮົາກໍຮັບຟັງນະ ຜົມນະ ໃນທາງທີ່ຂ້ອຍກໍແລ້ວກັນເນາະ ເຮັດງານໃນປະເທດໄທນະ ກໍໃຊ້ຊີວິດຢູ່ເມືອງໄທ ບໍ່ມີປັນຍາໄປເຮັດງານຢູ່ເມືອງນອກຄືເອື້ອຍ USA ຄືເອື້ອຍເນາະ. ເພາະສະນັ້ນຂ້ອຍຄິດວ່າເອື້ອຍກໍຊິຢູ່ສູງກວ່າຂ້ອຍ ຂ້ອຍກໍຊິຢູ່ບໍ່ສູງສ່ຳເອື້ອຍນະ. ຂ້ອຍກໍຖືໄດ້ວ່າຢາກສ້າງພາບລັກເນາະ ທີ່ດີນະຄັບ ໃຫ້ແກ່ຄົນລາວທີ່ເຮັດງານໃນປະເທດໄທ. ເຮົາກໍເຫັນວ່າລັດຖະບານລາວກະໃຊ້ຄຳເວົ້າທີ່ດີຕໍ່ປະເທດໄທ, ຄົນໄທກໍມີຄຳເວົ້າທີ່ດີຕໍ່ປະເທດລາວ. ສອງຟາກຝັ່ງຄຳເວົ້າທີ່ຄ້າຍຄຶງກັນ, ເວົ້າສື່ສານກັນ ແລະ ບໍ່ຕ້ອງມີລ່າມແປ. ເປັນຫຍັງເອື້ອຍບໍ່ຫຍິບຍົກເອົາຄຳທີ່ຜູ້ໃຫຍ່ເພິ່ນນັ້ນໄດ້ເວົ້າໂອ້ລົມເນາະ ບອກກັນວ່າເຖິງລາວເຮົາກັບໄທເຮົາຈະທະເລາະກັນ ຫຼືວ່າຄຽດຊັງກັນ ກະຊິຈົບດ້ວຍການພູດຄຸຍເຈລະຈາກັນນະ. ຄືຕອນນີ້ນະຄັບ ເອື້ອຍກະອອກມາເວົ້າຄລິບນີ້ ຂ້ອຍຫວັງວ່າຄົນໄທອາດຈະແຍກແຍະນະ ແລະ ຄົນໄທເຮົາອາດຈະມີບາງຄົນອາດຈະໄປຕອບໂຕ້ ເຊິ່ງເລື່ອງມັນອາດຈະບໍ່ຈົບ ມັນອາດຈະແບບໄປໄກກວ່ານີ້ອີກເດ້ເອື້ອຍ. ເພາະສະນັ້ນເອື້ອຍ ຢາກໃຫ້ເອື້ອຍຄຳນຶງເນາະ ອັນນີ້ຢ່າຊິມາຄຽດນ້ອງເດີ ໃຫ້ເອື້ອຍຄຳນຶງເຖິງບຸກຄົນທີ່ເຂົາເຮັດງານຢູ່ໃນປະເທດໄທເນາະ ວ່າສິ່ງໃດທີ່ເຮົາເວົ້າໄປກໍແລ້ວແຕ່ເນາະ ອາດຈະກະທົບກະທັ່ງ ຫຼືວ່າອາດຈະເຮັດໃຫ້ບຸກຄົນທີ່ເຂົາຢູ່ປະເທດໄທນີ້ ເຂົາພອຍໄດ້ຮັບຄວາມເດືອດຮ້ອນໄປນຳ. ອັນນີ້ຄືເລື່ອງຈິງ ເພາະວ່າມັນກໍມີຄົນມັກຄົນຊັງຢູ່ປະເທດໄທ. ຄວາມສຳພັນໄທລາວນະຮະ ฉัນພີ່ນ້ອງ ຕອນນີ້ນະຄັບ ຄົນລາວກໍບອກວ່າຢ່າທະເລາະກັນເລີຍ ສຸດທ້າຍແລ້ວກໍໃຫ້ຮັກກັນ ຮັກກັນນະເອື້ອຍນະ. ເອື້ອຍຢ່າຄຽດນ້ອງໆກໍແລ້ວກັນເນາະ ເອື້ອຍ ເວລາເອື້ອຍເວົ້ານະ ກໍໃຫ້ເອື້ອຍເຈາະຈົງທີ່ເອື້ອຍຜູ້ດຽວ ແລະ ເອື້ອຍກໍປະກາດເລີຍວ່າຄຳເວົ້ານີ້ເອື້ອຍຂໍຮັບຜິດຊອບແຕ່ພຽງຜູ້ດຽວ. ເພາະວ່າຫຍັງ? ເອື້ອຍລອງໄປເບິ່ງນະ ຄົນທີ່ເຂົາຊັດຄົນລາວ ຫຼືວ່າວ່າຄົນລາວກໍມີຢູ່ສອງສາມຄົນ ໃຫ້ເອື້ອຍອະທິບາຍເຂົາ ແລ້ວກໍບອກເຂົາໃຫ້ຊັດເຈນເນາະເອື້ອຍເນາະ. ກໍຝາກໄວ້ພຽງສ່ຳນີ້. ສຳລັບຄລິບນີ້ຄົນໄທຄິດຈັ່ງໃດເນາະ? ຄຳເວົ້າທີ່ບອກວ່າຊີຟູດໄທໄປເຄລມອັງກິດມາ ທ່ານຜູ້ຊົມຊ່ວຍຄອມເມັນນະຄັບ.